ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ສະບາຍດີເອັຟຊີທຸກທ່ານພີ່ນ້ອງເອີຍ. ມື້ນີ້ກະເຂົ້າມາຫາຄອບຄົວລູກຫາພີ່ນ້ອງເອີຍ ບ່າວສວນຫັ້ນແຫຼະເນາະ. ກະບໍ່ໄດ້ມາແຕ່ເຫິງແລ້ວ ແຕ່ຂຶ້ນເຮືອນແລ້ວ ເຮົາກະບໍ່ໄດ້ມາ ບໍ່ໄດ້ມາ. ເພິ່ນກະບອກໃຫ້ມາຢູ່ ແຕ່ວ່າເຮົາບໍ່ວ່າງ ຍາກກ່ຽວເຂົ້າກ່ຽວນ້ຳຫັ້ນແຫຼະເນາະ ຊ່ວງນັ້ນກະດີ ຝົນກະຕົກອີກ ກະເລີຍມາສະແດງຄວາມຍິນດີນຳເພິ່ນນຳຫຼັງເນາະພີ່ນ້ອງເອີຍ. ມາທີຫຼັງ ມາທີຫຼັງກະບໍ່ເປັນຫຍັງດອກເນາະ ດີກວ່າບໍ່ມາ ເຮັດໄດ້ຊະ ຄາວຽກຄາງານເນາະ. ໂອ້ຍ ໂອ້ ຊິເຮັດກະເທີບອອກມາຄືກັນ ເຮັດກະເທີບມາຄືກັນລະວະນີ້ນະ. ເອົ້າ ບໍ່ເຮັດຕໍ່ບໍ່ນີ້ນະ? ເອົ້າ ກະຊິເຮັດຕໍ່ລະວະນີ້ນະ ຊິບໍ່ເຮັດຕໍ່ແນວໃດ? ເຮັດກະເທີບລະວະນີ້ນະ. ບໍ່ໄດ້ຕໍ່ດອກ ເພິ່ນ ຮະ? ທັງເສົາຫຍັງຊະນີ້? ຕັ້ງໄວ້ຊື່ ໆ. ເອີ ສະບາຍດີນາງ. ສະບາຍດີນາງຮອນ ສະບາຍດີນາງຮອນ. ສະບາຍດີ. ເອົາ ນາງຮອນບໍ່ອັນນີ້? ໂດຍ. ໂອ້ ນາງຮອນເນາະ ຈົນ ສະບາຍດີດູຫະ. ສະບາຍດີປ້າເອີຍໄລ. ຈົນລືມນາງຮອນນາງພອນເນາະ ອັນນີ້ເນາະ. ຮອນນາງພອນ. ໃສແມ່ເພິ່ນເດ້? ເສຍຫຍ້າຢູ່ສວນ. ເອີ ແມ່ຢູ່ພຸ້ນ. ໂດຍ. ເອົາຖືສວນກວ່ານັ້ນເດ້. ແມ່ຢູ່ພຸ້ນເນາະ. ຍ່າງແຕ່ໂຕລັງໆ. ອໍ ໂທ້ ເຮືອນເພິ່ນເນາະ ນີ້ເຮືອນໃໝ່ເນາະ. ໂດຍ. ບໍ່ໄດ້ມີໃຜນອນຢູ່ຕູບເລີຍຕິ? ບໍ່ມີເນາະ. ແຕ່ວ່າມືດເນາະ ມືດ. ເຂົ້າໃນເຮືອນບໍ່? ເຂົ້າໃນບໍ່? ເຂົ້າໃນເຮືອນ. ເຂົ້າໄປຍັງ? ມາ ມາ ແລ້ວກິນມາພີ້ກ່ອນ. ມາ ມາ ມາ. ເອີ ຊິໄປເບິ່ງເສຍຫຍ້າ. ໂອ້ຍ ຈັກໜ້ອຍຈັ່ງເບິ່ງ. ເອີ ກະມອງໃນປຸກວິກນີ້ ຢາຈອກນີ້ມາ ມາ. ໂອ້ ສອງຄົນໄປໂຮງຮຽນເນາະ. ໂດຍ ສອງຄົນໄປໂຮງຮຽນ. ເຂົ້າໄປຍັງໃນເຮືອນນະບໍ່? ເອົາ ກະຊິເອົານີ້ໃຫ້ ກະຕ້ອງເຂົ້າໃນເຮືອນຕົວະ ມາຄ້ຳມາຄູນຊ່ອຍ ເກືອໄປຄ້ຳຄູນຢູ່ໃສ ຮົ່ມບົກກູບໍ່? ມັນມືດເລີຍ. ໂອ້ ໝໍເອົາມາເຂົ້າຄັກອີ່ຫຼີເນາະ. ໂດຍ. ສະບາຍດີນາງພອນ. ອໍ ສະບາຍດີລຸງເດີໝໍ. ປູນຊິເຮັດຫຍັງອັນນີ້ນະ? ເອົາເຂົ້າໄວ້ໃນເຮືອນແລ້ວບໍ່? ໄປກຽມ ໄປກຽມ. ໄວ້ຢູ່ນອກບໍ່ໄດ້ບໍ່ປູນ? ໄດ້ ເອີ ວ່າປູນນີ້. ໂດຍ ຊິເອົາໄວ້ຢູ່ນອກແລ້ວ. ບໍ່ ຖາມຊື່ໆນະ. ຖາມຊື່ໆ ບໍ່ເປັນຫຍັງດອກ. ມາມື້ນີ້ກະທາງກະຍາກ ຂົວກະເພ. ຂົວເພບໍ່ເອື້ອຍ? ແມ່ນ ຂົວບ້ານນັ້ນເດ້ ຂົວຍຸບລົງ ຕ້ອງລັດໄປອີກທາງໜຶ່ງ ມາຈົນຊິຮອດແລ້ວໄດ້ກັບຄືນອີກ. ໂດຍ. ອູ້ ສະບາຍດີສາວນ້ອຍ. ສະບາຍດີ. ປ້າດ ຕ້ອງບໍ່ເຫັນກັນແຕ່ເຫິງ. ງາມຄືເກົ່າ. ມາແລ້ວ ແມ່ບັກກິມ. ງາມສຸກກະຊິລົບລະບາດ. ເອົາໄປ ນີ້ ເປີດປະຕູໃຫ້ເຈົ້າ ເອົາແມ່ ໃຫ້ມັນມີແສງແດ່. ເປັນຫຍັງໝາເຂົ້າຍາມມື້ແລງນະບໍ່ນີ້ນະ? ແມ່ນ. ຄືໝາໄວແທ້. ນີ້ໆໆ ປິດຕົວນັ້ນກໍໄດ້ ມັນ ໂອເຄ ພີ່ນ້ອງ. ເອີ ນີ້ໆ ພາກັນນັ່ງຢູ່ນີ້. ບໍ່ເປີດຕົວນັ້ນ ບໍ່ເປີດ. ໄດ້ນະ ບ້ານນະ ມັນຕອບແສງ. ເອີ ພາກັນນັ່ງ. ເອົາໝາກໄມ້ນະ. ຢ່າດື້ ຢ່າດື້ ຢ່າດື້. ເອົາໝາກໄມ້ນະ. ເອົາ ຢ່າດື້. ເອົາ ເຮັດໝາກໄມ້ປາເດີ. ເອົາໄວ້. ສະບາຍດີປ້າລຸງເນາະ. ມາ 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 ນັ່ງຟັງ. ມາ ມາ. ເຮັດ ສະບາຍດີ. ເຮັດ ເຮັດ ຍາມມາພີ້ກ່ອນ. ເມຍຊິໄປນັ່ງບັງເສົາແລ້ວເດ້ ຫຼົບກ້ອງແລ້ວເດ້ນີ້. ຫຼົບຢູ່ໃຕ້ເສົາ. ພໍ່ລຸງຫາ ພີ່ນ້ອງເອີຍ. ນັ່ງດີໆ ມານັ່ງດີໆ ຍັບມາພີ້ ມາພີ້ ມາ. ເປັນຫຍັງ? ເອົານີ້ ເອົາໄປໃຫ້ລູກເຈົ້າກິນໂລດ. ກິນ ເຄີຍກິນເປັນຢູ່ບໍ່ໝາກອັນນີ້? ໝາກອີ່ຫຍັງຮູ້ບໍ່? ລອງກອງ. ລອງກອງ. ຢູ່ດີມີແຮງ ຢູ່ດີມີແຮງ ເອື້ອຍໄລ ບ່າວລາວ ພາເພີນ. ໂດຍ ໂດຍ ຢູ່ດີມີແຮງຄືກັນ. ຢູ່ດີມີແຮງ ເນາະ. ຢູ່ດີມີແຮງ. ອັນນີ້ຂອງມາຄ້ຳມາຄູນຊ່ອຍເດີ ເຮືອນໃໝ່ເດີ. ໂດຍ ຄ້ຳຄູນເຮືອນໃໝ່ນຳ. ມາທີຫຼັງ. ໝອນສາມໜ່ວຍ ພີ່ນ້ອງເອີຍເນາະ ມາຄ້ຳມາຄູນ. ພວກເຮົາບໍ່ໄດ້ມາເດ້. ເອີ ມື້ນະຂົນເຂົ້າສອງຄົນ. ຂົນເຂົ້າ. ຝົນກໍຕົກອີກ ຝົນຕົກ ຝົນຕົກ ແມ່ນ ເອົາມາຄ້ຳມາຄູນນຳຫຼັງເນາະ. ເອົາ ຈັບ ຈັບນຳກັນກໍໃຫ້ຊຸມເຈົ້າເນາະ ຢູ່ດີມີແຮງເນາະ ໃຫ້ລ່ຳໃຫ້ລວຍເນາະ. ສາທຸ ປົກກຸ້ມຊຸ່ມເຢັນ ເຮັດຫຍັງທຳຫຍັງກໍໃຫ້ຂຶ້ນໃຫ້ເກີນເນາະ ໃຫ້ຮຸ່ງໃຫ້ເຮືອງເນາະ. ສາທຸ ສິ່ງສຳຄັນຄືໃຫ້ຢູ່ເຢັນເປັນສຸກເດີ. ສາທຸ ຄອບຄົວຊຸມເຈົ້າເນາະ ເປັນເຮືອນໃໝ່ເນາະ ເຮົາບໍ່ໄດ້ມາ ແມ່ນ ມານຳຫຼັງ ບໍ່ເປັນຫຍັງຕິ ມານຳຫຼັງ ນຳຫຼັງກໍດີກວ່າບໍ່ມາເນາະ. ເປັນຫຍັງຄໍນະ ຄືມີ ອັນນີ້ເຮົາໄປສູດ ເຮົາໄປສູດນຳອາຈານ ສູດລົດນ້ຳ ຢູ່ພຸ້ນ ເຮົາໄປສູດກັນໄວ້ພະຍາດພະເຍົາ. ເອົາ ອັນນີ້ກໍເຮົາອວຍພອນໃຫ້ບ່າວລາວກັບ ໂດຍ ໂດຍ ພັນລະຍາເພິ່ນກັບເມຍ. ອວຍພອນວ່າແນວໃດ? ອວຍພອນໃຫ້ບ່າວລາວຢູ່ດີມີແຮງ ສຸຂະພາບເຂັ້ມແຂງ ກັບບ່າວລາວ ກັບເອື້ອຍລາຍ ຜູ້ໃຫຍ່ໃຈດີ ໂດຍ ໃຫ້ອາຍຸໝັ້ນຂວັນຍືນ ສຸຂະພາບເຂັ້ມແຂງ ໂດຍ ລ່ຳລວຍ ມີເງິນມີຄຳມື້ໜ້າ ທັງລູກທັງເຕົ້າ ລູກຊາຍບ່າວລາວ ລູກຍິງບ່າວລາວ ແລ້ວກະພັນລະຍາບ່າວລາວ ໃຫ້ຢູ່ດີມີແຮງ ເຂັ້ມແຂງສຸຂະພາບ ເບິດຄອບເບິດຄົວ ນ້ອຍຫຼືໃຫຍ່ ບໍ່ໃຫ້ມີໄອມີຈາມ ໃຫ້ສຸຂະພາບເຂັ້ມແຂງ ພະຍາດໂລຄາບໍ່ໃຫ້ມີ. ອວຍພອນໃຫ້ເປັນບຸນ ຄືເພິ່ນເວົ້າ ໃຫ້ບໍ່ໃຫ້ມີພະຍາດໂລຄາມາແຊກແຊງລາວ ໃຫ້ລາວຫາເງິນຫາຄຳກໍໃຫ້ໄດ້ ໃຫ້ ໂດຍ ໂດຍ ສາທຸ ສາທຸ ຫາເງິນຫາຄຳກໍໃຫ້ໂຊກໃຫ້ໝານເນາະ. ໂດຍ ສາທຸ ຊຸມເຈົ້າຄືກັນ. ສາວນ້ອຍເດ້ບາດ ເວົ້າຄືຜົວໄດ້ຢູ່ບໍ່? ຜົວເວົ້າແລ້ວກໍຢ່າ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ຍໍມືດູ ກິນເວົ້າດູ. ເວົ້າເບິ່ງເວົ້າ ອວຍພອນໃຫ້ເພິ່ນດູ. ກາງຄືນເດ້ ຢູ່ໃນໃດ ອັນນີ້ໄຟໂຊລາເຊວໄດ້ໄວ້ຢູ່ນອກບໍ່? ເຊົາແລ້ວບໍ່ຫົວນະ? ເປີດໜ້າຕ່າງແລ້ວແຍ່ເຂົ້າມາບໍ່? ໂດຍ ເຊົາແລ້ວຫົວນະ? ຍັງປ່ອງໜຶ່ງ. ອັນແລກຄືຍັງຈົ່ງໄວ້ຢູ່ປ່ອງໜຶ່ງ ປ່ອງແລກ. ທ່ານ ທີ່ຈິງນະວ່າຊິມາຄ້ຳຄູນຫຼາຍມື້ແລ້ວໃດ໋ ແຕ່ວ່າຜ່ານມາບໍ່ເຫັນຊຸມເຈົ້າ. ໄດ້ຍິນຢູ່ນາງພິນ ລູກຊາຍ ລູກເວົ້າວ່າ ບໍ່ເຫັນວ່າ ມີໝໍນັ້ນນີ້ຊິໃຫ້ບ່າວລາວຊ່ອຍລູກລາວ. ໃຜ? ໝໍ ໄອ້ຕັ້ງ. ເປັນຫຍັງລະ? ແບບລາວ ລູກລາວກໍບໍ່ໄດ້ຢູ່ກັບລາວ ໄດ້ຍິນລາວເວົ້າ ລາວເວົ້າພື້ນຊື່ໆດອກ ແບບລູກ ໂອ້ ບໍ່ໄດ້ມີແມ່ ບໍ່ໄດ້ມີພໍ່ ແບບລູກ ຢູ່ຜູ້ດຽວ ແມ່ລາວເສຍ ແລ້ວກໍຢູ່ຕາມລຳພັງລູກ ລູກຍັງນ້ອຍນະ ລາວເວົ້າ ແຕ່ລາວບໍ່ກ້າໄປຫາ ມາຫາ ຢູ່ໃສ? ຜູ້ໃຫຍ່ບ່າວລາວ. ຢູ່ໃສ? ກໍໃນນີ້ແຫຼະລາວນີ້. ລູກຢູ່ໃສຊະດຽວນີ້? ລູກຫາຢູ່ບ້ານຢູ່ພຸ້ນ ຢູ່ບ້ານ ສີ່ຄົນລູກ. ອໍ ທີ່ວ່າບ້ານເຂົາໄປນີ້ບໍ່? ແມ່ນ. ໂດຍ ບ້ານໃດ? ລາວຢາກ ລາວເວົ້າຊື່ໆ ເຮົາບໍ່ຢາກສຳພາດ. ລາວຮັກ ຮັກບໍ່ກ້າສຳພາດບໍ່ ຫຼືແນວໃດ? ສຳພາດໄດ້ ລາວກໍໃຫ້ຖາມ. ອ້າວ ກໍໄດ້ນະ ຄັນລາວຊິສຳພາດເນາະ. ບໍ່ ມັນກໍເຂົ້າໄປເບິ່ງກ່ອນ ຕ້ອງໄປເບິ່ງຕົວຈິງກ່ອນ ເປັນແນວໃດ. ໄປຖາມເລື່ອງລາວຄວາມເປັນຈິງແຫຼະ ເປັນຈັ່ງໃດມາຈັ່ງໃດ. ເມຍລາວກໍແບບກຳພ້າ ແບບເມຍລາວເສຍຫວ່າງແລ້ງນີ້ນະ. ເມຍເສຍ. ໂດຍ ລ້ຽງລູກສີ່ຄົນ. ລູກສີ່ຄົນຢູ່ຜູ້ດຽວ ລາວເວົ້າພື້ນ ເວົ້ານິທານ. ເມຍເສຍ. ໂດຍ ເສຍຊີວິດ. ໂອ້ ແຕ່ວ່າເສຍແລ້ວຫາບໍ່ເຫັນນີ້ ບໍ່ແມ່ນເນາະ. ເສຍຄົນລະເສຍກັນຊະ ເສຍຊີວິດ. ເສຍຊີວິດ ແລ້ວກໍບໍ່ມີຜູ້ເບິ່ງ ແລ້ວກໍມັນກໍຊິເປັນບ່າວຜູ້ດຽວ ເວົ້າງ່າຍໆ ໝໍນີ້ກໍຊິເປັນບ່າວຜູ້ດຽວ ຊິໃຫ້ບ່າວລາວແກ້ໃຫ້ບໍ່ ຫຼືວ່າແນວໃດ ລາວກໍບໍ່ກ້າມາສຳພາດ ກໍມາປຶກສາເວົ້າກັບບ່າວສວນຢູ່. ໂອ້ ຂ້ອຍກໍຊິເປັນບ່າວຜູ້ດຽວ ບໍ່ມີໃຜຮູ້ ລາວວ່າ. ລູກສີ່ຄົນ. ລູກສີ່ຄົນ. ສີ່ ລູກຊາຍໝົດ. ໃຫຍ່ ໃຫຍ່ແລ້ວບໍ່? ໃຫຍ່ ສ່ຳບັກກິມນີ້ແຫຼະ. ໂອ້ ສ່ຳບັກກິມ. ສອງຄົນເປັນຜູ້ບ່າວແລ້ວ. ສອງຄົນເປັນຜູ້ບ່າວ. ຍັງສອງຄົນບໍ່ໄດ້ເປັນຜູ້ບ່າວ ຍັງນ້ອຍ. ໂອ້ຍ ສອງຄົນນີ້ ຫຼືວ່າເຂົາຢູ່ນຳກັນເບິດບໍ່ຕອນນີ້ກໍດີ? ໂດຍ ຢູ່ນຳກັນ ຢູ່ພຸ້ນໝົດ. ຢູ່ນຳແມ່ເຂົາ. ແມ່ເສຍແຕ່ເຫິງ ເສຍຫວ່າງແລ້ງຫັ້ນ. ແລ້ວຢູ່ນຳປ້າ ຢູ່ນຳປ້າດຽວນີ້ຫັ້ນ. ໂອ້ ບໍ່ມີບ່ອນຢູ່ບ່ອນເຊົາ. ແມ່ນ. ກໍເລີຍອາໄສຢູ່ນຳຍາດພີ່ນ້ອງເນາະ. ລາວຊິເປັນບ່າວຜູ້ດຽວ ເວົ້າງ່າຍໆ ລາວຊິອຸກອັ່ງນຳລູກ. ຄິດຫຼາຍ. ຄິດຫຼາຍ. ແມ່ ເມຍແບບແຕ່ເກົ່າຫັ້ນຫ່າງ ແລ້ວກໍເມຍເພິ່ນເສຍຊີວິດ ແລ້ວກໍບໍ່ມີຜູ້ເບິ່ງລູກ ບັດນີ້ກໍຢູ່ນຳປ້າລູກ. ຢູ່ນຳປ້າກໍບໍ່ມີຜູ້. ລາວວ່າຢາກໄດ້ຈັກຜູ້ໜຶ່ງ ຢາກໄດ້ໃຫ້ມາຢູ່ນຳ ຢາກໃຫ້ລູກມາຢູ່ນຳ ພໍໄດ້ ໂອ້ ຈິດໃຈພໍໄດ້ທຸ່ນທ່ຽງແດ່. ອໍ ເຂົ້າໃຈ ຄືລູກນະບໍ່ໄດ້ມາຢູ່ນຳພໍ່ຕອນນີ້ນະ. ໂດຍ. ຢູ່ນຳ ຕັ້ງແຕ່ແມ່ເສຍເລີຍບໍ່ມີໃຜມາຢູ່ນຳພໍ່. ໂດຍ. ເປັນຫຍັງເຂົາຄືບໍ່ມາຢູ່ນຳພໍ່ເນາະ? ບໍ່ ບາງທີກໍຄືແບບຢູ່ນຳພໍ່ນຳແມ່ ຢູ່ເຮືອນຫຼັງນັ້ນ ແລ້ວເຂົາຕິດຢູ່ພຸ້ນເດ້ ຕິດຢູ່ນຳບ່ອນ ເຂົາລະບໍ່ຢາກມາພີ້ ປ້າແມ່ລູກແລ້ວເຂົາບໍ່ຢາກ ບ່ອນເຂົາເຄີຍຢູ່ແຕ່ຍັງນ້ອຍເນາະ. ແມ່ນ ເຂົາມາ ເຂົາເມືອແຕ່ນ້ອຍ ກໍເລີຍເຂົາບໍ່ຢາກມານຳພໍ່ກໍໄດ້. ບັດນີ້ກໍລາວວ່າເຮືອນຊານກໍມີບ່ອນຢູ່ ສັບສົນແຕ່ຈິດໃຈນີ້ແຫຼະ ລາວວ່າ ບາງເທື່ອກໍຊິ ເພາະລາວຄິດວ່າລາວມາລ້ຽງລູກເດ້. ບໍ່ ກໍຄື ພໍໄດ້ແນວ ລາວວ່າພໍໄດ້ແນວ ຜູ້ໜຶ່ງມາຢູ່ນຳ ໄດ້ລູກສີ່ຄົນໄປພຸ້ນໝົດ. ເຂົ້າໃຈ ຄືຄວາມໝາຍນີ້ ຕອນນີ້ຢູ່ຜູ້ດຽວເນາະ ແລ້ວຢາກໄດ້ລູກນະມາຢູ່ນຳຈັກຄົນ ຫຼືວ່າສອງຄົນກໍດີແນວນີ້ນະ. ຄວາມໝາຍຄືແບບ ບໍ່ແມ່ນຊິໃຫ້ເຈົ້າໄປເອົາມາໃຫ້ບໍ່ຈັກຄົນໜຶ່ງ ແມ່ນບໍ່? ໂດຍ ນະ ແລ້ວເວົ້າພື້ນແບບຫັ້ນນະ ລາວກໍ ຄວາມຄິດເດ້ນີ້ ບໍ່ໄດ້ດອກ. ບໍ່ ປ້າລຸງເຂົາກໍຊິບໍ່ບອກບໍ່ວ່າ ບໍ່ຢາກໃຫ້ມາຢູ່ນຳພໍ່ບໍ່ ຫຼືວ່າຈັ່ງໃດ? ຫຼືບາງທີເຂົາບໍ່ມາແບບນີ້ເດ້. ປ້າລຸງເຂົາທາງພຸ້ນກໍຢ່າໃຫ້ຄຽດຊັງບ່າວສວນ. ນີ້ຄືວ່າພໍ່ວົງໄຊ ລຸງພໍ່ວົງໄຊເຄີຍເວົ້າກັບບ່າວສວນ ເຂົາຄືມາເອົາເມຍເຈົ້າໄດ້ ເພິ່ນຄືໄປເອົາເມຍເຈົ້າໄດ້ ເພິ່ນນະ. ຂ້ອຍວ່າເຮົາກໍບຸນນັ້ນແລ້ວ ພໍ່ໄຊເອີຍ. ໂອ້ຍ ຂ້ອຍກໍຊິເປັນບ່າວຄືກັນກັບເຈົ້າແຕ່ເດືອນ 6 ຫັ້ນ ຕອນເມຍເສຍຫັ້ນ. ດຽວນີ້ກໍຢາກໃຫ້ສຳພາດຢູ່ ແລ້ວກໍມາຫານກັບບ່າວລາວ ລາວວ່າ ກໍມາຫານກັບເອື້ອຍໄລ່ ກໍຢ້ານ ແລ້ວກໍ ສະແດງວ່າຄອບຄົວຖານະລຸງປ້າເຂົານີ້ດີບໍ່? ດີ. ດີກວ່າພໍ່ແມ່ນບໍ່? ດີ. ອໍ ຖ້າມາຢູ່ນຳພໍ່ນີ້ກໍຊິອົດຊິຢາກບໍ່ຈັກ ຫຼືຈັ່ງໃດ? ມັນຍາກບໍ່? ບໍ່ມີເຮືອນມີຊານເດ້. ພໍໄດ້ກິນ ເຂົ້ານ້ຳຊຳປາກໍພໍໄດ້ກິນ. ອໍ ລາວກໍຢາກເສຍ ທາງຜົວກໍບໍ່ມີຄົນ ຢາກເສຍແບບບໍ່ມີຄົນຢູ່ ຈິດໃຈບໍ່ມ່ວນ ເປັນຕະກົມ ຍັງບໍ່ມີຜົວ ທາງຜູ້ ທາງນີ້ກໍໄດ້. ໂອ້ ທາງນັ້ນກໍບໍ່ມີຄົນຄືກັນ. ແມ່ນ ຜູ້ຊາຍ ທາງນີ້ບໍ່ມີ. ອໍ ທາງນີ້ແຮ່ງບໍ່ມີໃຜເລີຍບາດນີ້. ແມ່ນ ໂຕຄົນດຽວລ້ອນຈ້າ ກັບພໍ່ເຖົ້າເລີຍ ແຕ່ທາງນີ້ ແລ້ວບໍ່ມີຫຼານຢູ່ນຳ ກໍເລີຍອອກມາຢູ່ຜູ້ດຽວ. ບາງມື້ກໍຈົນໄຫ້ ເວົ້າວ່າໄຫ້ກໍຊ່ອຍບໍ່ໄດ້ແລ້ວ ເຮົາກໍໄດ້. ຄິດຮອດລູກເລີຍເນາະ. ເປັນ ເອົາງ່າຍໆຊະ ເສຍສຸຂະພາບຈິດເລີຍນະ ປ່ວຍທາງຈິດເລີຍ ແບບຄິດຫຼາຍ ຄິດວ່າລູກເຈົ້າຂອງທັງສີ່ຄົນນີ້ ມີໃຜມາຢູ່ນຳ ກໍບໍ່ມີໃຜຊິຢາກມາຢູ່ນຳບໍ່ ອີ່ຫຍັງປະມານນີ້ຫັ້ນນະ. ໂດຍ ອັນນີ້ເຮົາກໍບໍ່ຮູ້ເດີ ສາເຫດ ຕົ້ນປາຍສາເຫດມັນຊິມີເບື້ອງລຶກເບື້ອງລັບກວ່າຫັ້ນບໍ່ ຫຼືວ່າຈັ່ງໃດກໍບໍ່ຮູ້. ໂດຍ ທີ່ລູກບໍ່ມາຢູ່ນຳພໍ່ຫັ້ນນະ. ຜູ້ໃຫຍ່ເດ້ ຜູ້ໃຫຍ່ນີ້ມັນຕ້ອງຮູ້ຈັກຄວາມ ມັນຕ້ອງຄິດໄດ້. ແຕ່ວ່າຖ້າວ່າເດັກນ້ອຍຊ່ຳນີ້ ເຂົາບໍ່ຮູ້ຫັ້ນນະ ເຂົາບໍ່ຮູ້. ໂດຍ ເຂົາຢູ່ນຳລຸງນຳປ້າແລ້ວ ເຂົາແບບກິນອີ່ມ ນຸ່ງອຸ່ນ ກິນອີ່ມແລ້ວ ຄືເຂົາກໍຊິຕິດພຸ້ນ ເຂົາກໍຊິບໍ່ຢາກມາແລ້ວ. ໂດຍ ສ່ຳພໍ່ສ່ຳແມ່ເຂົາຫັ້ນນະ. ໂດຍ ເອົາ ບັດນີ້ເຮົາກໍມີຄວາມສຸກແລ້ວ ບ່າວລາວເອີຍ ເອື້ອຍໄລ່ກັບບ່າວລາວພາເພີນ ບ່າວສວນກໍມີຄວາມສຸກ ມີນ້ຳສ້າງ ແລ້ວກໍມີຫ້ອງນ້ຳ ຫ້ອງນ້ຳ ຫ້ອງນ້ຳກໍມີແລ້ວ ແລ້ວກໍຊິໄດ້ຜູກແຂນເພິ່ນແບບທຳມະດາ ແລະ ບັດນີ້ແລ້ວຫ້ອງນ້ຳນີ້ ຊິໄດ້ຜູກແຂນບ່າວແສນກັບບ່າວສາລີ. ໂດຍ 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 ກັບບ່າວໂນ ແລ້ວກະບ່າວລາວກະມາ ກະເຮົາກະຊິຜູກໃຫ້ບ່າວລາວນຳ ກັບເອື້ອຍໄລ່ຜູ້ໃຫຍ່ໃຈດີ. ໂດຍ ເຮົາກະຊິຜູກໃຫ້ ໂດຍ ອວຍພອນໃຫ້ແບບ ແລ້ວແລ້ວບໍ່ຫ້ອງນ້ຳນະ? ແບບສຸດໆເລີຍ. ເຮັດຢູ່ຄູ່ມື້ນີ້ແມ່ນບໍ່? ໂດຍ ເຮັດຄູ່ມື້. ຈັກໜ້ອຍພາໄປເບິ່ງແດ່ເດີ. ໂດຍ ຢາກເຫັນເດ້ຫ້ອງນ້ຳ. ໂດຍ ເຮັດກະຍັງ ດີໃຈນຳເນາະ ໄດ້ເບິດແລ້ວເດ້ ບາດ ຍັງບໍ່ທັນໄດ້ແລ້ວ ຫ້ອງນ້ຳກໍມີແລ້ວ ເຮືອນກໍມີແລ້ວ. ຍັງບໍ່ທັນໄດ້ຮູ້ໂໝດມັນ. ອ້າວ ເຮັດເອງຊະບໍ່ ຈະວ່າບໍ່ຮູ້ໂໝດ ຊິກໍ່ເອງບໍ່ ເອົາແບບປະຢັດງົບບໍ່ ເອົາພໍໄດ້ໃຊ້ນີ້ບໍ່? ແບບ ຈັກເພິ່ນຊິແອ້ມສັງກະສີແບບໃດ ຫຼືວ່າເພິ່ນຊິສະຫຼຽງແນວໃດ ຫຼືວ່າຕາງ ຫຼືວ່າສະຫຼຽງ ໂຕນີ້ເຮົາ ເພິ່ນຊິເຮັດໃຫ້ແນວໃດ ແນວນີ້ບໍ່ ຫຼືວ່າແອ້ມ ບໍ່ ມັນຕ້ອງແອ້ມຕັ້ງ ຄັນແອ້ມສັງກະສີໄດ້ ມັນຕ້ອງເອົາແບບຕັ້ງເດ້. ໂດຍ ແບບຕັ້ງແບບນີ້. ແມ່ນ ແອ້ມຕັ້ງ. ໂຕນີ້ເຮົາກໍເລີຍຖ້າເພິ່ນ. ອໍ ເພິ່ນຊິເອົາສັງກະສີແອ້ມ. ໂດຍ ບ່າວແສນ ຊື້ສັງກະສີມາຄົບແລ້ວ ກັບປູນ. ໂອ້ ທໍ່ ຫົກທໍ່. ຄົບເບິດແລ້ວ. ຄົບເບິດແລ້ວ. ໂອ້ ໂອ້ ດີໃຈນຳເນາະ. ລໍແຕ່ມື້ແລ້ວເທົ່ານັ້ນ ມີແຕ່ບັດແອ້ມຂຶ້ນ. ໂດຍ ວ່າຊິເອົາແນວໃດ. ໂອ້ ໄດ້ຄົບເບິດແລ້ວຊັ້ນເນາະ. ໂດຍ ອັນນີ້ກະ ເຮົາກະທຸກຍາກປາກໝອງ ກັບຄົນຍ້ອນຜູ້ຫຼັກຜູ້ໃຫຍ່ ບ່າວລາວ ພາເພີນ ກັບເອື້ອຍໄລ່ຜູ້ໃຫຍ່ໃຈດີ ເພິ່ນແກ້ຊ່ອຍໃຫ້ ຈົນໄດ້ ໂດຍ ຢູ່ນຳບ້ານນຳເມືອງ ໄດ້ ແມ່ນ ຕັ້ງຫຼັກເປັນຄອບເປັນຄົວ ໄດ້ເຫັນຖະໜົນຫົນທາງບ້ານເມືອງ ຈິດໃຈກະໄດ້ມາຄືເກົ່າ ມີໜ້າມີຕາເນາະ. ໂດຍ. ໄດ້ມີໜ້າມີຕາຂຶ້ນ ຄວາມສຸກ ມີກັບຜູ້ຫຼັກຜູ້ໃຫຍ່ເອົາໃຫ້ ບ່າວລາວພາເພີນກັບບ່າວແສນ ບໍ່ມີໃຜນະຊິມາຖາມແບບ ຄັນບໍ່ມີບ່າວລາວພາເພີນກັບບ່າວແສນນີ້ແລ້ວເລີຍ. ໂດຍ. ບໍ່ມີໃຜແກ້ໄຂໄດ້ ບ່າວສວນ. ໂດຍ ໂດຍ. ອາຍຸໝັ້ນຂວັນຍືນ ບ່າວລາວ. ໂດຍ ສາທຸ ກັບ ກະ ບ່າວແສນ. ແມ່ນ ຫຼັກໆກະຂຶ້ນຢູ່ກັບບຸນວາສະໜາຂອງເຈົ້າເດີ ໂດຍ ບ່າວສວນເດີ ແລ້ວກະຜູ້ຫຼັກຜູ້ໃຫຍ່ເພິ່ນເນາະ ທີ່ເພິ່ນເບິ່ງເພິ່ນເຫັນ ແລ້ວກະເພິ່ນເກີດຄວາມແບບເມດຕາສົງສານເນາະ ເພິ່ນຈັ່ງໃຫ້ການຊ່ວຍເຫຼືອ ຫຼືວ່າຍື່ນໄມ້ຍື່ນມືເຂົ້າມາຊ່ອຍ. ໂດຍ. ເນາະ ຍື່ນໄມ້ຍື່ນມືເຂົ້າມາຊ່ອຍ ໃຫ້ຊີວິດການເປັນຢູ່ທີ່ດີຂຶ້ນ. ໂດຍ. ຄືພວກບ່າວລາວນີ້ກະທີ່ເຂົ້າມາຖ່າຍເນາະ ມານຳສະເໜີນີ້ກະເພື່ອຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນໄດ້ຮູ້ໄດ້ເຫັນເນາະ ໄດ້ໃຫ້ຄອບຄົວຊຸມເຈົ້ານີ້ໄດ້ຮັບການຊ່ວຍເຫຼືອເນາະ. ໂດຍ. ຄືຢ່າງກໍລະນີທີ່ວ່າໄປຕາມເມຍມານີ້ແຫຼະ. ໂດຍ. ກໍໄດ້ຮັບການຊ່ວຍເຫຼືອ ແລະກໍສະໜັບສະໜູນຈາກຜູ້ຫຼັກຜູ້ໃຫຍ່ເນາະ ກໍຍ້ອນຈາກວ່າທີມງານຢູທູບຫັ້ນລະ ເຂົ້າມານຳສະເໜີ ເພິ່ນຈຶ່ງໄດ້ຮູ້ໄດ້ເຫັນ ແລ້ວກໍໃຫ້ການຊ່ວຍເຫຼືອເຂົ້າມາເນາະ ບວກກັບບຸນວາສະໜາຊຸມເຈົ້ານຳຫັ້ນລະ. ໂດຍ ສາທຸ. ບໍ່ແມ່ນຊິວ່າມີແຕ່ພວກຢູທູບແບບເພິ່ນມາຊ່ອຍຈັ່ງຊັ້ນຈັ່ງຊີ້ ບໍ່ແມ່ນໃດເນາະ. ໂດຍ. ອັນນີ້ຄືເປັນສະພານບຸນ ເປັນສະພານບຸນໃຫ້ ຫຼືວ່າອາສາຫັ້ນລະເນາະ. ໂດຍ. ແຕ່ກໍຄັນບໍ່ມີພວກຢູທູບ ພວກຜູ້ຫຼັກຜູ້ໃຫຍ່ໃຈດີເພິ່ນກໍບໍ່ເຫັນ ຄືວ່າຫັ້ນແຫຼະ ແມ່ນບໍ່ລະຂ້ອຍເວົ້າ? ໂດຍ ເຮົາກໍແມ່ນຄວາມເພິ່ນນັ້ນແຫຼະ ເຮົາກໍບໍ່ໄດ້ຮູ້ຈັກກັບໂທລະສັບ. ສາວນ້ອຍເດ້ວ່າແນວໃດຊະ? ເຈົ້າຄິດຫຍັງ ເຈົ້າຄິດຮອດບ້ານນັ້ນຫຍັງເກາະ? ລືມບ້ານນະ ກິນກໍລືມບ້ານແລ້ວ. ໂທດເດີຊິຖາມ ມື້ຂຶ້ນເຮືອນນະ ແມ່ເຖົ້າມາຂຶ້ນນຳຢູ່ບໍ່? ແມ່ຂ້ອຍຫັ້ນ? ບໍ່ ແມ່ເພິ່ນນັ້ນ. ບໍ່. ບໍ່ໄດ້ຮອດເພິ່ນບໍ່? ບໍ່ໄດ້ຫຍັງ ບໍ່ໄດ້ຂ່າວເພິ່ນບໍ່? ບໍ່. ບໍ່ໄດ້ບອກຊ້ຳ. ບໍ່ມີ ບໍ່ໄດ້ຂ່າວຊ້ຳ. ເພິ່ນມາຢູ່. ກໍບໍ່ເປັນຫຍັງເນາະ. ໂດຍ. ເພິ່ນມາຫາແລ້ວບໍ່? ໂດຍ. ໂອ້ ເພິ່ນມາຢາມແລ້ວ. ແມ່ນ. ມາຢາມ. ມາຢາມລູກຢາມຫຼານເນາະ. ໂດຍ. ມາແລ້ວເທື່ອໜຶ່ງ ແລ້ວກໍ ລາວກໍມາຢູ່ເນາະ. ໂດຍ ໄກ. ທາງມັນຍາກ. ໂອ້. ກໍແມ່ນແລ້ວ ບໍ່ຕິພີ່ນ້ອງເອີຍ ທາງມັນຍາກ. ມີລົດຊິຂີ່ນະ. ຍາກອີ່ຫຼີ. ລູກຊາຍກໍໄປທຳງານແລ້ວ. ໄປແລ້ວບໍ່? ແມ່ນ. ຢາກບັດແລ້ວກໍຊິເວົ້ານຳບ່າວລາວ ກໍລະງ່າຍກໍບໍ່ເປັນແລ້ວ ບ່າວລາວບັດນີ້ເດີ ບ່າວສວນນີ້ ຄືວ່າຄົນທຸກຄົນຍາກກັບເອື້ອຍໄລ່ຜູ້ໃຫຍ່ໃຈດີກັບບ່າວລາວນີ້ ຄືວ່າເຮືອນຊານກໍແລ້ວແລ້ວ ຫ້ອງນ້ຳກໍຊິໄດ້ແລ້ວແລ້ວ ແລ້ວກໍນ້ຳບາດານກໍໄດ້ແລ້ວ ກັບບ່າວແສນເຮັດໃຫ້ ເມຍກໍບ່າວລາວເອົາມາໃຫ້ກັບຜູ້ໃຫຍ່ໃຈດີເອື້ອຍໄລ່ກັບບ່າວຈອຍ ເຮົາກະຊິເວົ້າກະເຂີນ ຄືວ່າເຮົາກະຢາກເວົ້າແບບ ເຮົາກະຢາກເວົ້າແບບ ຢາກຫາເງິນຫາຄຳໃຫ້ບ່າວລາວຊ່ອຍ ດິນເຮົາໃນໜ້າທາງມີກະບໍ່ຫຼາຍ ໃຫ້ຊ່ອຍ ພໍໄດ້ຫາເງິນໃຫ້ລູກ. ຢາກຂາຍດິນຊະບໍ່? ບໍ່ ແບບຢາກໃຫ້ຊ່ອຍແບບຄ້າຂາຍແບບ ນະ. ອໍ ໄດ້ກຳໄລໜ້ອຍໜຶ່ງ. ໂອ້ ຂາຍຢູ່ໃສ ຢູ່ນີ້ບໍ່? ໂດຍ ເຮົາມີດິນໜ້າທາງ. ໂອ້. ຂໍໂທດຂໍອະໄພບ່າວລາວ ເຮົາກະບໍ່ຢາກໄປຫາເຮັດງານບ່ອນອື່ນ ຄິດໄລ່ກະພໍໄດ້ຢູ່. ຢາກຢູ່ນຳລູກນຳເມຍ. ໂດຍ. ແນວນີ້ເນາະ. ໂດຍ. ຖ້າວ່າຫາເງິນຫາຄຳກໍຢາກເຮັດນຳບ້ານນຳເຮືອນກອກໆແກກໆ. ໂດຍ. ບໍ່ຢາກໄປໄກລູກໄກເມຍ. ໂດຍ. ຢາກໃຫ້ບ່າວລາວຊ່ອຍໃຫ້ບ່າວສວນ. ໂດຍ ໂດຍ ໂດຍ. ຂໍໃຫ້ພົ້ນຄວາມທຸກ. ອັນນີ້ຄືຄວາມໝາຍເພິ່ນ. ໂດຍ. ຈະຄ້າຂາຍ ຈະຂາຍເຄື່ອງຂາຍຂອງ. ແຕ່ວ່າຄຳກໍບໍ່ໄດ້ມີ ບ່າວສວນກັບຄົນ ຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ບໍ່ມີທຶນ ສະໜັບສະໜູນເລື່ອງທຶນ ພີ່ນ້ອງເອີຍ ຄ້າຂາຍ ຂາຍນີ້ຢາກຂາຍອີ່ຫຍັງນີ້ ສົມມຸດວ່າຂາຍນີ້ ຫຼັກໆ ຂະໜົມ ຂະໜົມ ຂະໜົມຫັ້ນແຫຼະ. ຂະຕົ້ມຂະໜົມ ມັນຊິບໍ່ທຶນຫາຍກຳໄລໂຫດເບິດຕິ? ຂາຍ ລູກຫຼາຍເນາະ. ລູກຫຼາຍຊ້ຳ. ຂ້ອຍຢ້ານມີແຕ່ລູກແຫຼະຊິກິນ. ຂ້ອຍຢ້ານບໍ່ໄດ້. ຂາຍແບບອາໄຫຼ່ ອາໄຫຼ່ລາງນີ້ແຫຼະ ເປັນລີ້ນ ເປັນນ້ຳມົງນ້ຳມັນນີ້ແຫຼະ. ອໍ ຖ້າຂະໜົມ ຂະໜົມນະ ຂ້ອຍຢ້ານກຳໄລຈະຊິຫາຍເບິດ. ແມ່ນ ທຶນຫາຍກຳໄລຫົດແນ່ເນາະ. ໂອ້ ຫຼິ້ນຊື່ໆ. ຄັນຂາຍກະຕົ້ມຂະໜົມນີ້ບໍ່ຍັງດອກ ເຂົາວ່າ. ໂດຍ ບໍ່ຍັງ. ທັງທຶນທັງອາໄຫຼ່ນີ້ລູກກິນເບິດ. ເຮົາກະຊິຂໍນຳ ເຫັນມັນຫອຍ ມັນກະຊິດຶງຢູ່ເບິດມື້. ແລ້ວກະບໍ່ມີແນວຕອບແທນເພິ່ນໄດ໋ ອັນນີ້ຄັນມີກະດີ ອັນນີ້ກະຍັງບໍ່ທັນໄດ້ມີ ເຮົາກະທຸກຍາກກະເວົ້າ. ໂດຍ ເຂົ້າໃຈເນາະ ເຂົ້າໃຈ. ອັນນີ້ກະໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເນາະ ເຮົາຢາກ ພິຈາລະນາ ເພິ່ນກະຊິເບິ່ງຊິຊົມຫັ້ນແຫຼະ ໂດຍ ເຫັນຕາມສົມຄວນຫັ້ນນະ. ອັນນີ້ມັນກະຂຶ້ນອີງຕາມບຸນວາສະໜາຂອງເຮົາຄືກັນໃດ໋ເນາະ. ແກະໃຫ້ ເອົາໃຫ້ກິນໂລດ ໃຫ້ກິນໂລດ. ເປັນບຸນວາສະໜາຂອງເຮົາເດີ ບ່າວ ແກະກາບມັນອອກເດີ ສາວນ້ອຍ. ເຮົາກະຊິໄປແບບຄ້າຂາຍແບບບໍ່ມີເງິນນີ້ແຫຼະ ເຮົາກະຊິສັດຊື່ແບບຫາກຳໄລສັດຊື່ເລີຍ ວ່າຊິຊັ້ນຊະ. ແລ່ນຕະຫຼາດນ້ອຍເດ້ ບໍ່ສົນໃຈບໍ່? ຕະຫຼາດນ້ອຍ ບໍ່ມີລົດຊິ ບໍ່ມີລົດຊິຂີ່ ບໍ່ມີລົດຊິຂີ່. ໄປເມືອງຊົນລະຂີ່ລົດໄຖເຂົາ ຢືມເຂົາ ຢືມລົດໄຖນ້ອງຊາຍ. ຄັນພົ້ນໂຕນີ້ລະພົ້ນຄວາມທຸກ ບໍ່ຊວນໃຫ້ພົ້ນເລີຍ. ໂດຍ ກະພົ້ນມາຫຼາຍແລ້ວ ສາທຸ. ແມ່ນ ອັນນີ້ກໍຝາກຜູ້ຫຼັກຜູ້ໃຫຍ່ເພິ່ນເນາະ ຊ່ອຍພິຈາລະນາເດີ ເພິ່ນມີຕົ້ນທຶນ ຫຼືວ່າມີຊ່ອງທາງທຳມາຫາກິນ ລ້ຽງລູກລ້ຽງເມຍຕໍ່ໄປ. ຄັນຊິເຮັດຢ່າງອື່ນບັດມອງບໍ່ເຫັນເນາະ ຈັກຊິເຮັດຫຍັງຢູ່ບ້ານນີ້ນະ ຈັກຊິເຮັດວິຊາອາຊີບຫຍັງ ຈັກຊິຫາເງິນແບບໃດວ່າຊັ້ນຊະ. ເຮົາຊິ ຄັນວ່າບ່າວລາວຊ່ອຍນີ້ ເຮົາຊິເປັນຫຼັກເປັນແກນ ຊິເປັນຄົນໃຈໃສ່ໃນ ເປັນຄົນເອົາໃຈໃສ່. ໂດຍ ໃຈໃສ່ແບບຫາແບບອາຊີບກໍບໍ່ແມ່ນ ແບບອາຊີບເສີມ ບ່າວສວນນີ້ແຫຼະ ອາຊີບກໍເຮັດນາຫັ້ນແຫຼະ ບ່າວສວນກໍຄົນທຸກຍາກ ແຕ່ໂຕນີ້ຫັ້ນ ບ່າວສວນມັກ ໂຕນີ້ຫັ້ນມັກຮັກແຮງ ເຮັດບໍ່ໄດ້. ໂດຍ ບໍ່ມີເງິນທອງ. ແຊບຢູ່ບໍ່? ອາຊີບຫຼັກກໍເຮັດໄຮ່ເຮັດນາຫັ້ນແຫຼະ ຕົກເດືອນ 6 ເດືອນ 7 ນີ້ກໍເຮັດໄຮ່ເຮັດນາ. ແມ່ນໆ ຄືກັນແຫຼະ ບ່າວລາວກໍເຮັດໄຮ່ເຮັດນາຄືກັນ ຮອດຍາມເຮັດກໍເຮັດຄືກັນ ບ່າວລາວ ຍາມກ່ຽວກໍກ່ຽວຄືກັນ. ຖິ້ມບໍ່ໄດ້ ປະບໍ່ໄດ້ ພີ່ນ້ອງເອີຍ ໂຕນີ້ເຮັດໄຮ່ເຮັດນາ ຖ້າບໍ່ເຮັດເຮົາກໍບໍ່ມີກິນເດ້. ໂດຍ ຄັນຊິຊື້ໝູຕະຫຼອດໄປແຮ່ງເປືອງ ບໍ່ຈັກໝູໝາກາໄກ່. ໂດຍ ຈັກຂອງຢູ່ຂອງກິນ ຊື້ເຂົ້າ. ລູກຊາຍລູກຍິງບ່າວລາວຈັກຄົນ? ລູກຊາຍ ສອງຄົນ. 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 ໃຫຍ່ແລ້ວບໍ່ບ່າວ? ຜູ້ຍິງ 14 ຈັກປີກໍເອີຍ? 14 ປີ. 14 ປີ. ຜູ້ຊາຍເດ້? ຜູ້ຊາຍ 3 ປີ 10 ເດືອນ. 3 ປີ 10 ເດືອນ. ຮຽນ ຫ່າງເນາະ. ແມ່ນ ຫ່າງກັນ ຫ່າງກັນ 10 ປີພຸ້ນແຫຼະ. ຜູ້ຍິງນະເປັນສາວນ້ອຍແລ້ວ. ລູກຊາຍ ລູກຍິງລູກຊາຍ ໃຫ້ຢູ່ດີມີແຮງ ບ່າວລາວ. ສາທຸ. ກັບເອື້ອຍໄລ່ ໃຫ້ຢູ່ດີມີແຮງ ເຂັ້ມແຂງສຸຂະພາບ ກະໃຫ້ມັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເປັນເສດຖີ ຄືກັນກັບພໍ່ເພິ່ນນີ້ແຫຼະ ໃຫ້ສະຫຼາດຫຼາຍໆກວ່າບ່າວລາວອີກ ລູກກໍໄດ້ ສາທຸ ໃຫ້ ໂດຍ ໂດຍ ສາທຸ. ໂອ້ຍ ໃຫ້ສະຫຼາດກວ່າພໍ່ອີກເນາະ ຕາຍແລ້ວ ຊິໄປເອີ້ນລູກວ່າພໍ່ຊະບໍ່ບາດນີ້. ລູກກໍໃຫ້ມີປັນຍາຫຼາຍກວ່າພໍ່ເນາະ. ໂດຍ ມີປັນຍາສະຫຼາດສະຫຼຽວ ເກັ່ງກວ່າພໍ່ກວ່າແມ່. ໂດຍ ເກັ່ງກວ່າພໍ່ກວ່າແມ່. ໂດຍ ໃຫ້ມີ ສະຫຼາດຫຼັກແຫຼມຫັ້ນແຫຼະເນາະ. ພີ່ນ້ອງເອີຍ ບາດນີ້ເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້. ຝາກແດ່ເດີ ຜູ້ຫຼັກຜູ້ໃຫຍ່ເນາະ FC ບ່າວລາວພາເພີນ ທັງຜູ້ເກົ່າຜູ້ໃໝ່ເນາະ ທີ່ເຂົ້າມາເບິ່ງມາຊົມເນາະ. ຂໍຄວາມເມດຕາສົງສານ ແບບວ່າຍື່ນໄມ້ຍື່ນມືເນາະ ໃຫ້ຕົ້ນທຶນບ່າວສວນເພິ່ນກັບຄອບຄົວ ພີ່ນ້ອງເອີຍ. ພໍໄດ້ມີວິຊາອາຊີບ ພໍໄດ້ມີຕົ້ນທຶນໃນການສູ້ຊີວິດຕໍ່ໄປ ແບບວ່າຫາລ້ຽງຄອບຄົວຫັ້ນນະ. ອັນນີ້ກໍດີເນາະ ກຸ້ມລູກກຸ້ມເມຍ. ຂາຍແລ້ວບໍ່ ງົວກຳພ້າໂຕນັ້ນ? ບໍ່ ເສຍດາຍ ບ່າວລາວກ່ຽວຫຍ້າໃຫ້ມັນ. ໂອ້ ຍັງຢູ່ເນາະ ໃຫຍ່ກວ່າເກົ່າແລ້ວບໍ່? ໂດຍ ໃຫຍ່ຢູ່. ໃຫຍ່ແລ້ວເນາະ. ໂດຍ ງົວກະປ໋ອງ. ໂອເຄ ພີ່ນ້ອງເອີຍ ຝາກກົດໄລກົດແຊ ມັນບໍ່ໃຫຍ່ນະ ງົວນັ້ນ ເນາະ. ສ້າງຊິເມືອກໍ ໂດຍ ໂດຍ ສະບາຍດີ ໂດຍ ສະບາຍດີ ສະບາຍດີ. ໂອເຄ ໂອເຄ ກໍຊິໄດ້ຈົບຄລິບ. ສະບາຍດີກ່ອນ. ສະບາຍດີ. ໂດຍ ໂດຍ ສະບາຍດີ ບ່າວລາວ ສະບາຍດີ ເອື້ອຍໄລ່ຜູ້ໃຫຍ່ໃຈດີ ບ່າວລາວຜູ້ໃຫຍ່ໃຈດີ ອາຍຸໝັ້ນຂວັນຍືນ. ໂດຍ ໂດຍ.